ກາບສະບາຍດີ FC ທຸກໆທ່ານເນາະ, ມື້ນີ້ກໍພົບກັບຊ່ອງແມ່ນ້ອງນ້ຳ Channel. ຊ່ວງນີ້ແມ່ນ້ອງນ້ຳກໍບໍ່ຄ່ອຍມີເວລາມາອັດຄລິບປານໃດພີ່ນ້ອງເອີຍ, ແຕ່ວ່າແມ່ນ້ອງນ້ຳກະຊິມາອັບເດດເນາະ ເລື່ອງນ້ອງດາວ ເລື່ອງທີ່ເພິ່ນຈະໄປທຳງານຢູ່ໄທພີ່ນ້ອງເອີຍ. ດຽວເຮົາຈະມາຖາມນ້ອງເພິ່ນເນາະ ວ່າເປັນຫຍັງຈັ່ງຢາກໄປຢູ່ໄທເນາະພີ່ນ້ອງເອີຍ. ຄືຊ່ວງນີ້ນີ້ເພິ່ນນັ້ນມາຊ່ອຍວຽກປ້າຂອງແມ່ນ້ອງນ້ຳເນາະ, ເພິ່ນບໍ່ຄ່ອຍສະບາຍ ກໍເລີຍໃຫ້ນ້ອງດາວມາຊ່ອຍວຽກເນາະ. ໃນຊ່ວງທີ່ວ່າລໍຖ້າບັດອອກເນາະ ນ້ອງດາວກໍມາຊ່ອຍວຽກປ້າແມ່ນ້ອງນ້ຳຢູ່ໃກ້ໆກັນ ຂ້າງໆຮ້ານນີ້ແຫຼະເນາະພີ່ນ້ອງ. ດຽວໄປຖາມນ້ອງເພິ່ນເລີຍເນາະ. ສະບາຍດີນ້ອງດາວ. ສະບາຍດີ. ຊ່ວງນີ້ນ້ອງດາວເພິ່ນມາຊ່ອຍວຽກປ້າຂອງແມ່ນ້ອງນ້ຳເນາະ, ເພາະວ່າໃນຊ່ວງລໍຖ້າບັດບໍ່ລະ? ຖ້າບັດ. ຖ້າບັດເນາະ ປະມານເດືອນໜຶ່ງບໍ່? ປະມານເດືອນໜຶ່ງ ບາງທີກໍບໍ່ຮອດເນາະ. ບາງທີກໍບໍ່ຮອດ. ມີຈັກຄົນຊິໄປວຽກນຳດຽວນີ້? ສອງ. ສອງຄົນ. ໄປກັບພີ່ນ້ອງ. ເປັນອະໄລຈັ່ງຢາກໄປຢູ່ໄທນີ້? FC ຫຼາຍຄົນກໍຢາກຮູ້ຢາກເຫັນ. ເປັນອະໄລ ກໍຢາກໄປຮຽນຮູ້ຫຼາຍຢ່າງນີ້ແຫຼະ ໄປຫາປະສົບການ. ໄປຫາປະສົບການເນາະ ເພິ່ນເວົ້າພີ່ນ້ອງເອີຍ. ນ້ອງເພິ່ນກະໃຫຍ່ແລ້ວຫັ້ນນະ, ແຕ່ເກົ່າເພິ່ນມາຢູ່ນຳແມ່ນ້ອງນ້ຳ ເພິ່ນກະມາຢູ່ຕັ້ງແຕ່ 13 ປີພຸ້ນແຫຼະ. ດຽວນີ້ຈັກປີແລ້ວ? 17 ປີນີ້. 17 ປີນີ້ແລ້ວພີ່ນ້ອງເອີຍ. ເພິ່ນກະຢາກໄປເຕີບໂຕເນາະພີ່ນ້ອງ, ກະບໍ່ໄດ້ວ່າຫຍັງເນາະ, ທໍ່ແຕ່ແມ່ນ້ອງນ້ຳກະເປັນຫ່ວງນ້ອງນຸ່ງນີ້ແຫຼະ ໄປຢູ່ໄກເນາະ, ຄົນປະຄົນບໍ່ຄ່ອຍແຂງແຮງປານໃດເນາະພີ່ນ້ອງ. ແຕ່ວ່າວຽກງານເຮົານີ້ຍັງບໍ່ໄດ້ບໍ່ລະ? ວຽກນະ ເພາະວ່າຊິໄປເຮັດອັນວຽກຢູ່ຮ້ານອາຫານ ເສີບນີ້ຫວາ? ພີ່ນ້ອງຫາໃຫ້. ພີ່ນ້ອງຫາໃຫ້. ມີພີ່ນ້ອງຢູ່ພຸ້ນແດ່ລະເນາະ. ຄັນວ່າມີພີ່ນ້ອງຢູ່ພຸ້ນແດ່ກະໄຄແດ່ເນາະພີ່ນ້ອງເອີຍ, ເຮົາກະຊິລົດຄວາມເປັນຫ່ວງລົດລົງ. ເພິ່ນມາຢູ່ນຳແມ່ນ້ອງນ້ຳ ແມ່ນ້ອງນ້ຳກະແພງຄືລູກນີ້ໄດ໋. ເພິ່ນຊິໄປ ເວົ້າຊິໄປຢູ່ໄທປຶບກະໃຈຫາຍເລີຍທາງນີ້ນະ. ຈົນຢາກໄຫ້ ຈົນຊິໄຫ້ແລ້ວພີ່ນ້ອງເອີຍ. ໄປແບບ ຄິດຮອດ ປຸບປັບເລີຍເນາະ ບໍ່ໄດ້ເວົ້າຫຍັງ. ປຸບປັບ ຄຳບອກເອື້ອຍວ່າຊິເມືອອັນບຸນແຈກ. ບັດເມືອແລ້ວເພິ່ນກະມີພີ່ນ້ອງເພິ່ນເນາະພາໄປ. ກະບໍ່ເປັນຫຍັງເນາະ ໃຫ້ນ້ອງນຸ່ງໄປເຕີບໂຕເນາະ, ຢູ່ນຳເຮົາກະຫຼາຍປີແລ້ວພີ່ນ້ອງ ບໍ່ໄດ້ໄປທາງໃດເລີຍ. ພໍ່ແມ່ເດ ວ່າແນວໃດພໍ່ແມ່? ພໍ່ແມ່ບໍ່ໄດ້ວ່າແນວໃດບໍ່? ຕາມໃຈ. ຢູ່ໃສກະໄດ້ເນາະ. ແລ້ວກະໝູ່ຊິໄປນຳກັນຫາຄົນໜຶ່ງບໍ່? ຜູ້ໜຶ່ງ. ອ້າຍເພິ່ນກະຢູ່ພຸ້ນເດ້ພີ່ນ້ອງ. ອ້າຍລະເຮັດວຽກຢູ່ໄທ. ອ້າຍກະເຮັດວຽກຢູ່ໄທເນາະ. ຢູ່ຈັງຫວັດຫຍັງຮູ້ບໍ່? ຈັງຫວັດ ຄືວ່າຢູ່ລະຍອງນີ້ແຫຼະ. ລະຍອງ ຢູ່ສວນ ເຮັດງານສວນ ສວນທຸລຽນ. ອ້າຍເພິ່ນແມ່ນໄປເຮັດວຽກຢູ່ສວນທຸລຽນພີ່ນ້ອງເອີຍ. ກະຢູ່ພຸ້ນຄ່າແຮງງານກະຊິຫຼາຍກ່ອນຢູ່ລາວເນາະ. ເປັນຈັ່ງໃດ ກຽມຫຍັງແດ່? ຈັກແນວໃດຢູ່. ຈັກແນວໃດຢູ່. ຍັງບໍ່ພ້ອມປານໃດ. ວ່າຊິໄປອີ່ຫຼີພັດເປັນແນວໃດຢູ່ ແປກໆຢູ່ເພິ່ນວ່າ. ແມ່ນແຫຼະ ໄປກະຕ້ອງຕັ້ງໃຈ ແລ້ວກະບໍ່ທ່ຽວເນາະ ບໍ່ທ່ຽວຫຼາຍ ເພາະວ່າໜຶ່ງມານີ້ມິດສາຊີບກະຫຼາຍໄດ໋ເນາະພີ່ນ້ອງເອີຍ. ຢູ່ໃນເມືອງນະ ບໍ່ວ່າຢູ່ປະເທດໃດ ຢູ່ໃນເມືອງລະຊິມີມິດສາຊີບຫຼາຍ. ຂະໜາດນ້ອງຫຼ້ານ້ອຍກັບນ້ອງຕິງໜ່ອງກະຍັງຖືກຕົວະເນາະພີ່ນ້ອງເອີຍ. ອັນນີ້ກະຄວາມຈິງເວົ້າສູ່ຟັງ. ເສຍໂທລະສັບໄປຜູ້ລະເຄື່ອງກັບເງິນຜູ້ລະ 1000 ບາດພຸ້ນນະ. ອັນນີ້ຍັງໄຄຢູ່ເນາະພີ່ນ້ອງ ຫາວຽກໃຫ້. ດຽວຊິຖາມເພື່ອ FC ເດີ. ບໍ່ແມ່ນມີແຟນຢູ່ໄທບໍ່ ຈັ່ງຢາກໄປນີ້? ຕອນນີ້ນ້ອງດາວວ່າງຢູ່ພີ່ນ້ອງເອີຍ. ເພິ່ນວ່າເພິ່ນໂສດຢູ່ໃດ໋ຊ່ວງນີ້ນະ. ກໍຝາກພີ່ຝາກນ້ອງເນາະ ທາງຝັ່ງໄທເນາະ ຖ້າວ່າເຫັນນ້ອງນຸ່ງໄປເຮັດວຽກຢູ່ບ່ອນໃດກະຝາກເບິ່ງຝາກແຍງເນາະພີ່ນ້ອງເອີຍ. ອັນນີ້ກໍສ່ຳລູກສ່ຳຫຼານຜູ້ໜຶ່ງເນາະ ໄປຢູ່ໃສກໍຍັງຮັກແພງຄືເກົ່າພີ່ນ້ອງ. ດຽວຖາມນ້ອງດາວຕໍ່ເນາະ ຄືຊິໄປນີ້ແມ່ນ ຕັດສິນໃຈດີແລ້ວເນາະ. ເພິ່ນຢາກໄປຫາປະສົບການພີ່ນ້ອງເອີຍ. ຈັ່ງໃດກະຂໍໃຫ້ໂຊກດີເດີ. ແນວໃດກະຮັກແພງຄືເກົ່າ ໄປຢູ່ໃສກະ ແຕ່ຄູ່ມື້ນີ້ມັນກະທັນສະໄໝແລ້ວເນາະ ໂທຫາກັນກະໄດ້ພີ່ນ້ອງເອີຍ. ຈັ່ງໃດກະດູແລຕົວເອງດີໆ ຄົນແຮ່ງບໍ່ທັນຄົນ ຄົນແຮ່ງຄົນນັ້ນ ນ້ອງເພິ່ນເປັນຄົນໃສຊື່ພີ່ນ້ອງ ເປັນຄົນໃສຊື່ ແລ້ວກະເປັນຄົນໜ້າຮັກຄົນໜຶ່ງເນາະພີ່ນ້ອງ. ຈັ່ງໃດກະຝາກດູແລເນາະພີ່ນ້ອງທາງຝັ່ງໄທເຮົາ. ຄັນເຫັນນ້ອງດາວກໍຝາກດູແລເພິ່ນເນາະ. ກໍຂໍໃຫ້ນ້ອງໂຊກດີເດີ ຂໍໃຫ້ໄປເຈີເຈົ້ານາຍຜູ້ທີ່ໃຈດີເນາະ. ກະຊິປະມານນີ້ລະເນາະພີ່ນ້ອງ. ສະບາຍດີທົ່ງໄຊ. ສະບາຍດີ ຈົບດີໄໝລູກ? ສະບາຍດີ. ເປັນຈັ່ງໃດ ມື້ນີ້ມີໄອອີກແລ້ວພີ່ນ້ອງເອີຍ. ອາກາດປ່ຽນດຸດຸຢູ່ເຮົານີ້ເນາະ ຈັກຊິເຮັດຈັ່ງໃດ. ມື້ກ່ອນຮ້ອນ ມື້ວານນີ້ໜາວ ມື້ນີ້ກໍໜາວອີກ. ເປັນຈັ່ງໃດ ເມື່ອຍເພຍ ບໍ່ສຳບາຍ? ນ້ອງນ້ຳໄຂ້ແດ່ ແລ້ວກະໄອທົ່ງໄຊເນາະ. ບັດນີ້ບໍ່ກິນຫວານກິນເຢັນເດີ ແມ່ບອກລະ ຟັງຄວາມແມ່. ເພິ່ນມັກກິນຂອງເຢັນພີ່ນ້ອງ ຂອງຫວານຂອງເຢັນຫຼາຍ. ຕອນນີ້ແມ່ນ້ອງນ້ຳກໍຢູ່ຮ້ານພີ່ນ້ອງ ເຝົ້າຮ້ານ. ຮ້ານເຮົາກໍຊິປະມານນີ້ ບໍ່ມີຄົນມາຊື້ເຄື່ອງເລີຍຊ່ວງນີ້. ຢູ່ທາງນັ້ນແມ່ນຄິວລົດພີ່ນ້ອງເອີຍ ຄິວລົດໂດຍສານໄປທ່າແຂກ. ຕະຫຼາດນາກາຍ ຕະຫຼາດເສື້ອຜ້າ ແມ່ນ້ອງນ້ຳຂາຍເສື້ອຜ້າຢູ່ນີ້ ຂາຍເສື້ອຜ້າ ຂາຍເກີບ ປະມານນີ້ພີ່ນ້ອງ. ຊ່ວງນີ້ແມ່ນ້ອງນ້ຳກໍເຝົ້າຮ້ານ ແຕ່ວ່າເນາະ ແມ່ນ້ອງນ້ຳໄດ້ຄົນມາຊ່ອຍວຽກແລ້ວເນາະ ຊື່ນ້ອງນ້ຳຝົນ ເພິ່ນຍັງບໍ່ມາ ຈັກໜ້ອຍເພິ່ນຈຶ່ງຊິມາ. ດຽວຈັ່ງມາອັບເດດໃຫ້ພີ່ໃຫ້ນ້ອງເບິ່ງຕໍ່ເນາະ. ອັນນີ້ເນາະພີ່ນ້ອງ ນ້ອງນ້ຳຝົນເນາະ ທີ່ວ່າເພິ່ນຊິມາຢູ່ນຳແມ່ນ້ອງນ້ຳພີ່ນ້ອງເອີຍ. ເພິ່ນອາຍ ບໍ່ຢາກເຂົ້າກ້ອງພີ່ນ້ອງ ຍັງບໍ່ລຶ້ງ. ໄດ້ຈັກປີແລ້ວກໍລະ 14 15 ປີເນາະ. ອັນນີ້ກໍສ່ຳລູກຄືເກົ່າອີກແຫຼະພີ່ນ້ອງເອີຍ ສ່ຳລູກຄົນໜຶ່ງອີກແຫຼະ. ກະປະມານເປັນເອື້ອຍໂທນີ້ປະມານປີໜຶ່ງນີ້ແຫຼະເນາະພີ່ນ້ອງ. ຢູ່ໄດ້ຢູ່ບໍ່? ເພິ່ນກໍຢູ່ນາກາຍນີ້ແຫຼະ ຢູ່ນາກາຍນີ້ແຫຼະພີ່ນ້ອງເອີຍ. ຈັກໜ້ອຍ FC ຊິຖາມວ່າບໍ່ໄດ້ຄົນມາຊ່ອຍວຽກບໍ່ ເປັນຫ່ວງແມ່ນ້ອງນ້ຳຈັ່ງຊັ້ນຈັ່ງຊີ້ເນາະ. ກະໄດ້ແລ້ວເນາະ ໄດ້ແລ້ວ ແຕ່ບໍ່ຮູ້ວ່ານ້ອງເພິ່ນຊິຢູ່ນຳເຮົາດົນບໍ່. ຊິປະມານນີ້ລະພີ່ນ້ອງເອີຍ. ກະຂໍຂອບໃຈ FC ທຸກໆທ່ານເນາະ ທີ່ເປັນຫ່ວງແມ່ນ້ອງນ້ຳເນາະ ວ່າຢ້ານນ້ອງດາວບໍ່ຢູ່ແລ້ວຊິບໍ່ມີຄົນຊ່ອຍວຽກເນາະ. ກະໄດ້ແລ້ວເດີພີ່ນ້ອງເອີຍ. ບັງເອີນຍັງເຫຼືອຄົນໜຶ່ງເນາະ ກາຍນັ້ນແຫຼະໄປໄທເບິດພີ່ນ້ອງເອີຍ. ໝູ່ນ້ອງນ້ຳຝົນກໍໄປໄທບັກຫຼາຍໆ ເພິ່ນເວົ້າຫະ. ມື້ວານມື້ກ່ອນຫັ້ນແມ່ນ້ອງນ້ຳກໍຊື້ເຄື່ອງມາເນາະ ຊື້ເຄື່ອງມາກໍຈັດຜູ້ດຽວ ນ້ອງນ້ຳຝົນເພິ່ນກໍຍັງບໍ່ທັນມາເນາະ ຫາກໍມາມື້ນີ້ແຫຼະ. ດຽວເອົາເຄື່ອງຂອງຢູ່ຮ້ານໃຫ້ພີ່ໃຫ້ນ້ອງເບິ່ງເນາະ. ແມ່ນ້ອງນ້ຳຈັດເຄື່ອງຜູ້ດຽວສອງສາມມື້ຫຼັງ ທາງໃນກໍຍັງບໍ່ແລ້ວປານໃດເດ້. ອັນນີ້ກໍຍັງກອງອາຍຸອາຍະຢູ່ພີ່ນ້ອງ. ກະດຽວມື້ນີ້ນ້ອງນ້ຳຝົນເພິ່ນມາຊ່ອຍຕື່ມ ກະຊິໄຄແດ່ລະເນາະ. ມື້ນີ້ກະທຳມະດາ ບໍ່ມີແຂກມີຄົນຫຼາຍປານໃດ. ນີ້ເນາະ ໃຫ້ເພິ່ນປັດຂີ້ຝຸ່ນ ຂີ້ຝຸ່ນຫຼາຍໆ ຢູ່ເມືອງນາກາຍເຮົາເນາະ. ນ້ອງນ້ຳແມ່ນບໍ່ໄດ້ອອກມາເນາະມື້ນີ້ ຖ້າເບິ່ງຕອນສວຍໆພຸ້ນລະພີ່ນ້ອງ ຈັ່ງຊິອອກມາເນາະ. ດຽວ FC ຊິຖາມວ່າຄືບໍ່ເຫັນນ້ອງນ້ຳເລີຍ ນ້ອງນ້ຳຢູ່ເຮືອນເນາະ. ມື້ນີ້ບ່າວຕຽງຄຳບໍ່ໄດ້ໄປຖ່າຍຄລິບ ກໍເລີຍຢູ່ນຳພໍ່ເນາະ ຢູ່ເຮືອນ ເພາະວ່າ ຢູ່ຕະຫຼາດນີ້ລົມ ແລ້ວກະຂີ້ຝຸ່ນຫຼາຍພີ່ນ້ອງເອີຍ. ນ້ອງນ້ຳກະເປັນຄົນບໍ່ແຂງແຮງປານໃດເນາະ ບໍ່ແຂງແຮງປານໃດ. ຖ້າວ່າອາກາດປ່ຽນແມ່ນຫຍັງ ເພິ່ນກະຊິມັກເປັນຫັ້ນເປັນນີ້ເນາະ. ສຳລັບ EP ນີ້ແມ່ນ້ອງນ້ຳຊິຈົບຄລິບສ່ຳນີ້ເນາະ ດຽວ EP ຕໍ່ໄປຈັ່ງຊິມາອັບເດດໃຫ້ເບິ່ງຕື່ມເນາະພີ່ນ້ອງ. ບາຍບາຍ.